ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ ຝັ່ງລາວແລະກໍຝັ່ງໄທ. ມາເດີ ມື້ນີ້ຂາຄວາຍສົດໆເດີພີ່ນ້ອງເດີ ຄວາຍໂຕເຖິກເດີ ກຳລັງຂາຢູ່ເນາະ. ນີ້ພີ່ນ້ອງເຮົາ ຫົວໜ້າບໍລິສັດຊັນວີເປີເດີ ນັກຂາເນາະ. ມາ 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 ມາແຊບນຳກັນເດີພີ່ນ້ອງເດີ ຢູ່ຝັ່ງລາວເດີພີ່ນ້ອງເດີ. ນີ້ຫຼັງຈາກທີ່ຂາລຽບຮ້ອຍແລ້ວເນາະ ເຮົາກໍມາແຍກສ່ວນເນາະ. ນີ້ຊີ້ນສົດໆເລີຍ ປັບໝາກສິບວ່າເນາະ. ນີ້ ຜັກລາບນຳ ຊອຍຈຸໄປພ້ອມເນາະ. ມາ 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 ແຊບໆນຳກັນມາ ກິນນຳບັກທອງ Channel ເດີພີ່ນ້ອງເດີ. ຊ່ອງຂອງຂ້າພະເຈົ້າເນາະ. ນີ້ ມາ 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 ແຊບໆນຳກັນພີ່ນ້ອງເອີຍ. ນີ້ ຫົວໜ້າເພິ່ນເນາະ ຫົວໜ້າເພິ່ນເຮັດກິນນີ້ ນີ້ຂອງແທ້ເພິ່ນວ່າເນາະ. ຊິຍັດເນື້ອເຂົ້າປາກເລີຍເພິ່ນວ່າ. ແນ່ ນີ້ເພິ່ນຍົກໃຫ້ຕີນຄວາຍເນາະ ຕີນຄວາຍຂາສົດໆເລີຍເນາະ. ນີ້ເພິ່ນກຳລັງພັກລາບເນາະ ກຳລັງພັກລາບ ມີທັງລາບແລ້ວກະຊອຍຈຸໄປນຳເນາະ. ສ່ວນຕັບມັນເຮົາກະຈະແຍກຂຶ້ນໄປບົນໆແລ້ວເນາະ ເພິ່ນຍັງບໍ່ທັນເອົາມາເນາະພີ່ນ້ອງເນາະ. ນີ້ ຖ່າຍຮູບໄປນຳ ແກ້ມໄປນຳເນາະ. ນີ້ເພິ່ນເອົາມາລຽບຮ້ອຍແລ້ວພີ່ນ້ອງເອີຍ ຕັບເນາະ ຕັບສົດໆ ແລ້ວກະເຄື່ອງໃນເຮົາລວກໝົດແລ້ວລຽບຮ້ອຍເນາະ. ຄັນແທນາແລ້ວກະ 30 ກີບພັນຕັບເພິ່ນວ່າເນາະ. ນີ້ເຄື່ອງໃນ ໃສ່ມັນແນ່ ຕັບສົດໆນີ້ ຊອຍລຽບຮ້ອຍແລ້ວເນາະ. ຈົວ ເຈັບເພຍຄົມໆນີ້ພີ່ນ້ອງເອີຍ. ແຊບໆໆໆ ມາເດີພີ່ນ້ອງເດີ ມາເດີ ມາກິນນຳກັນເດີ. ນີ້ ກິນຢູ່ຝັ່ງລາວເດີພີ່ນ້ອງເດີ ຢູ່ລາວເນາະ. ນີ້ ຊອຍໄປລຽບຮ້ອຍແລ້ວເນາະ ເຮັດລາບນຳເນາະ. ອັນນີ້ກໍຄືຊອຍຈ້ຳເນາະ ເຄື່ອງໃນເຮົາລວກແລ້ວກໍຈະຊອຍຈ້ຳ. ນີ້ ແຈ່ວເພຍເນາະ ວ້າ ແຈ່ວເຊຍຂຸນໆ ພີ່ນ້ອງເອີຍ. ນີ້ ຜູດເນາະ ເຮັດຜູດເນາະ ກິນແລ້ວກໍເຮັດຜູດໄປນຳເນາະ. ຫຼັງຈາກສຳເລັດເສັດສິ້ນແລ້ວເນາະ ເຮົາກໍກິນເຂົ້າພີ່ນ້ອງເອີຍ. ກິນກັບມັນ ນີ້ເຂົ້າກ່ຳເນາະ ຄົນລາວເອີ້ນເຂົ້າກ່ຳເນາະ ສີຊົມພູດຳເນາະ ເຂົ້າຫາຍາກພີ່ນ້ອງເອີຍ. ຫຼັງຈາກທີ່ວ່າຊອຍເສັດສິ້ນແລ້ວເນາະ ມາກິນເຂົ້າເລີຍບັດນີ້. ກິນເຂົ້າກະ ມັນກະບໍ່ແຊບປານໃດເນາະ ເພາະວ່າເຮົາຕອນເຮັດໄປນຳ ແລ້ວກະຈຸໄປນຳເລີຍເນາະ ມັນກະອີ່ມແລ້ວເນາະ. ນີ້ ໝູ່ເຮົາກຳລັງກິນເນາະ. ນີ້ ຂ້ອຍກະຊອຍຈຸເນາະ ມັກຈຸເນາະ ບໍ່ກິນລາບເດີພີ່ນ້ອງເດີ. ຂໍໂທດຂໍອະໄພເດີ ຜູ້ໃດທີ່ວ່າບໍ່ກິນດິບເນາະ. ນີ້ເຈົ້າຂອງເນາະ ເຈົ້າຂອງ YouTube ເນາະ ບັກທອງ Channel ເນາະ ພີ່ນ້ອງເນາະ. ນີ້ ເພິ່ນກໍກິນນຳກັນເນາະ. ຝາກກົດໄລກົດແຊໃຫ້ເດີພີ່ນ້ອງເດີ ຝາກຕິດຕາມໄປແດ່ ກຳລັງເຮັດໃໝ່ໆເນາະ ຍັງບໍ່ເຄີຍຮູ້ຈັກປະສົບການເນາະ ວ່າເຮັດແບບໃດເນາະ ແຕ່ກໍລອງເຮັດໄປຫັ້ນແຫຼະເນາະ ພີ່ນ້ອງເນາະ. ເອົາ ຂໍໂທດຂໍອະໄພເດີ ຖ້າເວົ້າຜິດພາດເດີ. ຈົບສ່ຳນີ້ແຫຼະ ບາຍບາຍ.